ທ່ານເຄີຍຄິດວ່າຈຳປາສັກມີແຕ່ຄວາມງຽບສະຫງົບ ແລະ ທຳມະຊາດ, ທ່ານອາດກຳລັງພາດຄວາມລັບອັນຍິ່ງໃຫຍ່ທີ່ທ່ານບໍ່ຮູ້ມາເປັນພັນປີແລ້ວ. ລົງມາທາງໃຕ້ຂອງປະເທດລາວ, ນະຫຸບເຂົາເກົ້າຫຼັກ ຫຼື ພູເກົ້າ ເປັນທີ່ຕັ້ງຂອງປາສາດວັດພູ, ເທວະສະຖານຂອງໂບຮານທີ່ມີອາຍຸເກົ່າແກ່ກວ່ານະຄອນວັດໃນກຳປູເຈຍຊ້ຳອີກ. ຢູ່ບ່ອນນີ້ບໍ່ແມ່ນແຕ່ກ້ອນຫີນທີ່ວາງຊ້ອນກັນ, ແຕ່ມັນເປັນສູນລວມແຫ່ງຄວາມສັດທາ, ຕຳນານ ແລະ ມົນຂັງທີ່ມີຊີວິດມາຈົນເຖິງປັດຈຸບັນ. ປະຫວັດສາດບົນແຜ່ນຫີນ ຈາກໄສວະນິກາຍສູ່ພຸດທະສະຖານ. ປະຫວັດສາດຂອງວັດພູ ຕ້ອງຍ້ອນກັບໄປໄກເຖິງສະຕະວັດທີ 5 ຫາທີ 6 ໃນຊ່ວງອານາຈັກເຈນລະ ຍຸກທຳອິດເລີ່ມເດີມທີ. ບ່ອນນີ້ຖືກສ້າງຂຶ້ນເພື່ອເປັນເທວະສະຖານໃນສາສະໜາຮິນດູ ລັດທິໄສວະນິກາຍ ຫຼື ການບູຊາພະສີວະເປັນຫຼັກ. ເປັນຫຍັງຕ້ອງບ່ອນນີ້? ຄຳຕອບແມ່ນຢູ່ທີ່ຄວາມມະຫັດສະຈັນຂອງທຳມະຊາດ. ຍອດເຂົາພູເກົ້າທີ່ຕັ້ງສະຫງ່າຢູ່ດ້ານຫຼັງ ມີຮູບຮ່າງຄ້າຍຄືກັບສີວະລຶງຕາມທຳມະຊາດ ຫຼື ຊາວບ້ານເອີ້ນວ່ານົມສາວ, ເຊິ່ງກົງກັບຄວາມເຊື່ອເລື່ອງສູນກາງຈັກກະວານຂອງຮິນດູພໍດີ, ເໝືອນດັ່ງວ່າເທວະໂລກໄດ້ມາກຳນົດໄຊຍະພູມແຫ່ງນີ້ໄວ້ແລ້ວ. ກາລະເວລາລ່ວງເລີຍມາຈົນເຖິງສະຕະວັດທີ 13 ເມື່ອອິດທິພົນຂອງສາສະໜາພຸດນິກາຍເຖລະວາດແຜ່ຂະຫຍາຍເຂົ້າມາ, ເທວະສະຖານຮິນດູແຫ່ງນີ້ຈຶ່ງໄດ້ປ່ຽນບົດບາດກາຍມາເປັນວັດພູໃນພຸດທະສາສະໜາ. ມີການປະດິດສະຖານພະພຸດທະຮູບອົງໃຫຍ່ໄວ້ພາຍໃນຜາສາດ, ສະທ້ອນເຖິງການປະສົມປະສານທາງຄວາມເຊື່ອທີ່ລົງຕົວ, ຕຳນານແມ່ນົງສະ ແລະ ພິທີບູຊາຍັນອັນໜ້າສະພຶງ. ນອກຈາກປະຫວັດສາດບົນແຜ່ນຫີນແລ້ວ, ວັດພູຍັງມີຕຳນານທ້ອງຖິ່ນທີ່ເລົ່າຂານກັນມາຫຼາຍຮ້ອຍປີ. ໜຶ່ງໃນນັ້ນເລື່ອງຂອງນາງສາມຜິວ ຫຼື ເຈົ້າແມ່ນົງສະ. ຕຳນານເລົ່າວ່າ ມີກະສັດຂອມອົງໜຶ່ງຫຼົງຮັກນາງສາມຜິວ, ຍິງຊາວບ້ານທີ່ມີຜິວພັນງົດງາມ, ສາມາດປ່ຽນສີໄດ້ສາມເວລາຕາມແສງແດດ. ແຕ່ຄວາມຮັກນີ້ກັບນຳມາເຊິ່ງໂສກນາດຕະກຳ ແລະ ການແຍ່ງຊິງ, ຈົນກາຍເປັນເລື່ອງເລົ່າຂານກ່ຽວກັບຄວາມສັກສິດຂອງເຈົ້າແມ່ນົງສະທີ່ສະຖິດຢູ່ ນະ ສະຖານທີ່ແຫ່ງນີ້, ເຊິ່ງຊາວບ້ານຍັງເຄົາລົບຢຳເກງມາເຖິງປັດຈຸບັນນີ້. ຍິ່ງໄປກວ່ານັ້ນ, ໃກ້ໆກັບຕົວປາສາດຫຼັກຈະມີກ້ອນຫີນຂະໜາດໃຫຍ່ທີ່ສະຫຼັກເປັນຮູບເກງ ແລະ ແກ້ວ ຫຼືວ່າແຂ້. ມີຕຳນານພື້ນບ້ານເລົ່າວ່າ ໃນອະດີດຍຸກຂອມໂບລານ ເຄີຍມີບູຊາຍັນມະນຸດ ໂດຍຈະໃຊ້ຍິງພົມມະຈັນໃນພິທີກຳປະຈຳປີ ເພື່ອບວງສວງສິ່ງສັກສິດບົນຍອດເຂົາ, ກ່ອນພິທີນີ້ຈະຖືກຍົກເລີກໄປ ເມື່ອພະພຸດທະສາສະໜາເຂົ້າມາແທນທີ່. ສະຖາປັດຕະຍະກຳທີ່ເຊື່ອມໂຍງລະຫວ່າງດິນ ແລະ ຟ້າ. ຄວາມອັດສະຈັນຂອງວັດພູຄືການວາງຜັງເມືອງທີ່ສະຫຼາດສ່ອງໃສ. ປາສາດແຫ່ງນີ້ຖືກອອກແບບໃຫ້ເປັນແນວເສັ້ນຊື່ທອດຍາວຈາກທິດຕາເວັນອອກໄປເຖິງທິດຕາເວັນຕົກ, ໄຕ່ລະດັບຂຶ້ນໄປຕາມເນີນພູ. ຊັ້ນລຸ່ມຄືອ່າງເກັບນ້ຳຂະໜາດໃຫຍ່ ຫຼື ບາລາຍ, ປຽບເໝືອນດັ່ງມະຫາສະໝຸດທີ່ລອຍຮອບໂລກ. ຊັ້ນກາງຄືທາງຍ່າງທີ່ມີເສົາຮຽງ, ເສົານາງຮຽງຂະໜາດທັງສອງຂ້າງ, ມຸມໜ້າປາສາດທິດຕາເວັນຕົກສຽງເໜືອ ແລະ ສຽງໃຕ້. ຊັ້ນເທິງສຸດຄືປາສາດປະທານທີ່ມີນ້ຳທຳມະຊາດໄຫຼອອກຈາກຫຼືບຫີນບົນພູເຂົາຕະຫຼອດທັງປີ. ຊາວຂອມໂບຮານຈະຕໍ່ນ້ຳນີ້ຜ່ານອຳມະລິດຕະໂຍນີ ເພື່ອໃຊ້ເປັນນ້ຳມົນສັກສິດໃນພິທີກຳ. ດ້ວຍຄວາມງົດງາມ ແລະ ຄຸນຄ່າປະຫວັດສາດທີ່ຫາສິ່ງໃດປຽບບໍ່ໄດ້, ໃນປີ ຄ.ສ. 2001 ພ.ສ. 2544 ອົງການຢູເນສໂກຈຶ່ງໄດ້ປະກາດຂຶ້ນທະບຽນໃຫ້ປາສາດວັດພູເປັນມໍລະດົກໂລກແຫ່ງທີສອງຂອງປະເທດລາວ. ມົນສະເໜ່ທີ່ບໍ່ເຄີຍເລືອນຫາຍ. ທຸກມື້ນີ້, ທຸກໆວັນເພັງເດືອນ 3 ຂອງທຸກປີ, ຊ່ວງວັນມາຄະບູຊາ, ຊາດລາວຈາກທົ່ວທຸກສາລະທິດ, ລວມທັງນັກທ່ອງທ່ຽວ ຈະຫຼັ່ງໄຫຼມາຮ່ວມງານບຸນວັດພູ ເພື່ອຍ່າງຂຶ້ນບັນໄດດອກຈຳປາພັນປີ ໄປສັກກາລະສິ່ງສັກສິດ, ເປັນພາບສະທ້ອນວ່າແນວໃດກະສັດຂອມຈະລົ້ມຫາຍໄປດົນແລ້ວ, ແຕ່ຈິດວິນຍານ ແລະ ຄວາມສັດທາຂອງວັດພູບໍ່ເຄີຍຈາງຫາຍໄປຕາມການເວລາ. ຖ້າທ່ານໄດ້ມີໂອກາດມາຢ້ຽມລາວໃຕ້, ລອງໄປຢືນຢູ່ຈຸດເທິງຂອງປາສາດ ແລ້ວແນມລົງມາເບິ່ງນ້ຳຂອງອັນກວ້າງໃຫຍ່, ແລ້ວທ່ານຈະເຂົ້າໃຈວ່າມົນຂັງແຫ່ງຈຳປາສັກຢ່າງແທ້ຈິງ. ທ່ານຄິດແນວໃດກັບເລື່ອງລາວປາສາດວັດພູ ຫຼື ໃຜເຄີຍໄປສຳຜັດຄວາມຂັງຢູ່ບ່ອນນີ້ມາແລ້ວ? ຄອມເມັນເລົ່າສູ່ກັນຟັງແດ່ເດີ. ຢ່າລືມກົດໄລ້ ແລະ ກົດຕິດຕາມເລື່ອງລາວດີໆແບບນີ້ໃນຄລິບຕໍ່ໄປເດີທຸກຄົນ. ບາຍບາຍ, ສະບາຍດີ.